ຂ້າພະເຈົ້າຈະມານຳສະເໜີກ່ຽວກັບຮູບຮ່າງຂອງຄົນເນາະ ເຊິ່ງຢູ່ໃນລະບົບຂອງຄົນເຮົາ ເຊິ່ງປະກອບເປັນຮູບຮ່າງລັກສະນະເນາະ ລັກສະນະຂອງຄົນຈະເປັນແບບນີ້ເນາະ ເຊິ່ງຢູ່ໃນສ່ວນຂອງຮູບຮ່າງຂອງຄົນເຮົາຈະປະກອບມີ ທາງໜ້ານີ້ຈະປະກອບມີໂພງເອິກ ແລ້ວກໍໂພງທ້ອງ ແລ້ວກໍໂພງທ້ອງນ້ອຍ ເຊິ່ງຢູ່ໃນໂພງເອິກມັນຈະມີປະກອບ ຖ້າເປັນເພດຍິງຈະປະກອບຢູ່ໃນອະໄວຍະວະທີ່ເລິກເຂົ້າໄປ ມັນຈະປະກອບມີປອດ ແລ້ວກໍມີຫົວໃຈ ເຊິ່ງວ່າຢູ່ໃນປອດນີ້ຈະມີຢູ່ຊ່ວງເບື້ອງຊ້າຍ ແລະ ຂວາ ເຊິ່ງຢູ່ໃນປອດເບື້ອງຂວາຈະມີສາມປ່ຽງເນາະ ແລະ ປອດເບື້ອງຂວາຈະມີຢູ່ສາມ ແລະ ປອດເບື້ອງຊ້າຍຈະມີຢູ່ສອງເນາະ ເຊິ່ງຢູ່ໃນພາກສ່ວນທີ່ມັນຢູ່ໃນພາກສ່ວນທ້ອງເນາະ ມັນຈະປະກອບມີກະເພາະ ມີລຳໄສ້ແກ່ ລຳໄສ້ອ່ອນ ລຳໄສ້ແກ່ເນາະ ນີ້ຄືລຳໄສ້ແກ່ ມີຕັບ ມີມ້າມ ຢູ່ໃນໂພງ ຈະມີນຳໂພງທ້ອງນ້ອຍຈະມີ ເຊິ່ງຢູ່ໃນເພດຊາຍອາດຈະມີພວກຍ່ຽວ ມີທໍ່ສົ່ງໄຂ່ ຫຼື ມີອັນ ຖ້າເປັນລະບົບເພດຍິງເນາະ ເຊິ່ງຈະມີປະກອບມີອັນນ່າ ໄວໄຂ່ ແລ້ວກໍທໍ່ສົ່ງໄຂ່ ແລ້ວກໍມົດລູກ ເຊິ່ງຢູ່ໃນອະໄວຍະວະຂອງຄົນເຮົາຢູ່ທາງດ້ານນີ້ ເຊິ່ງມັນຈະປະກອບມີລະບົບປະສາດເນາະ ລະບົບປະສາດຄວບຄຸມກ່ຽວກັບການເຮັດວຽກຂອງຄົນເຮົາເນາະ ເຊິ່ງຢູ່ໃນລະບົບປະສາດມັນກໍຈະມີຢູ່ຫຼາຍໆລະບົບປະສາດ ເຊິ່ງຢູ່ໃນລະບົບປະສາດອາດຈະມີລະບົບຕ່ອມນ້ຳເຫຼືອງໄປເຄື່ອນຄູ່ກັບລະບົບປະສາດ ເພື່ອໄປຫຼໍ່ລ້ຽງສ່ວນຕ່າງໆຂອງຮ່າງກາຍເນາະ.